ສະເທືອນໄປເຖິງອາເມລິກາທຸກຄົນ ເພາະວ່າລ່າສຸດ ຄົນໄທທີ່ຢູ່ອາເມລິກາຫຼາຍແສນຄົນ ພາກັນເອົາສະຕິກເກີຂອງນ້ອງເນເນ່ນະທຸກຄົນ ຕິດຢູ່ຕາມຮ້ານຄ້າຮ້ານອາຫານຂອງຄົນໄທທີ່ວ່າເປັນເຈົ້າຂອງທຸລະກິດນະທຸກຄົນ ຢູ່ທີ່ອາເມລິກາ ແລ້ວກໍຢູ່ຕາມວັດກໍມີທຸກຄົນ ຢູ່ຕາມສະຖານທີ່ສາທາລະນະກໍມີນະທຸກຄົນ. ໂອ້ໂຫ ອັນນີ້ຄືແບບສຸດຍອດຈິງໆ ກັບຄົນໄທຢູ່ອາເມລິກາຫຼາຍແສນຄົນລວມພະລັງກັນທຸກຄົນ ທຳສະຕິກເກີພິເສດ ພິເສດສຸດໆນະ ແລ້ວເອົາໄປຕິດຢູ່ຕາມຮ້ານຄ້າຮ້ານອາຫານທີ່ວ່າຄົນໄທ ຫຼືວ່າຮ້ານຂອງຄົນໄທແຫຼະທຸກຄົນ ທີ່ວ່າມີຢູ່ໃນອາເມລິການະທຸກຄົນ. ບອກເລີຍວ່າອັນນີ້ຄືແບບເປັນຫຍັງທີ່ຊ່ວຍກັນແຮງນະກັບຄົນໄທ ເຖິງວ່າຈະໜີໄປຢູ່ຕ່າງແດນ ຢູ່ຕ່າງປະເທດ ກໍບໍ່ໄດ້ລືມຄວາມເປັນໄທນະ ບໍ່ເຄີຍລືມເລື່ອງຂອງການສະໜັບສະໜູນເຊິ່ງກັນແລະກັນ. ເຊິ່ງວ່າສະຕິກເກີຂອງນ້ອງເນເນ່ນະທຸກຄົນ ທີ່ມີການທຳຂຶ້ນມາເປັນພິເສດນະ ກໍຄືຊ່ວຍກັນໂຫວດ ຊ່ວຍກັນໃຫ້ຄະແນນ ສະເພາະຄົນທີ່ວ່າຄົນໄທ ຫຼືວ່າຄົນຕ່າງປະເທດທີ່ວ່າຢູ່ອາເມລິການະ ໃຫ້ຄະແນນຊ່ວຍກັນນະທຸກຄົນ. ເຊິ່ງວ່າການໂຫວດນີ້ກະ ຕອນນີ້ກະຈະ ນ້ອງເນເນ່ກໍຈະເລີ່ມມີການແຂ່ງຂັນອີກຕື່ມຄັ້ງໜຶ່ງ ຄັ້ງທີສາມທຸກຄົນນະ ລໍລຸ້ນກັນວ່າຈະໄດ້ລາງວັນອະໄລກັນບ້າງທຸກຄົນ. ນີ້ ອັນນີ້ກໍເປັນພີ່ຄົນນີ້ທຸກຄົນ ຫຼາຍຄົນຄຸ້ນໜ້າຄຸ້ນຕາກັນຫຼືບໍ່ນະທຸກຄົນ. ເຂົາບອກວ່າພີ່ຄົນນີ້ກໍເຄີຍເປັນອະດີດນັກຮ້ອງດັງຂອງເມືອງໄທ ແລ້ວເຂົາກໍໄປຢູ່ອາເມລິກາທຸກຄົນ. ເຂົາກໍທຳວິທີຂອງການໂຫວດນະທຸກຄົນ ຂັ້ນຕອນທຸກຂັ້ນຕອນເລີຍ. ນີ້ ມີການບອກວິທີວ່າຂັ້ນຕອນແລກຈະໂຫວດອະໄລຍັງໄງ ຈະທຳອະໄລກ່ອນນະທຸກຄົນ. ນີ້ກໍຖືວ່າຄົນໄທທີ່ວ່າຢູ່ອາເມລິກາ ກໍຖ້າວ່າບໍ່ຮູ້ວິທີກໍສາມາດເຂົ້າໄປດູສະຕິກເກີທີ່ວ່າເຂົາແປະຕິດຢູ່ຕາມສະຖານທີ່ຕ່າງໆໄດ້ນະທຸກຄົນ ຢູ່ໃນອາເມລິກາທຸກຄົນ. ເຊິ່ງວ່າອັນນີ້ກໍເປັນການສະໜັບສະໜູນນ້ອງອີກຕື່ມຢ່າງໜຶ່ງທີ່ວ່າສຳຄັນຫຼາຍນະທຸກຄົນ. ນີ້ມາດູເຈົ້າຂອງທຸລະກິດຮ້ານອາຫານທຸກຄົນ ເຂົາກໍຕິດສະຕິກເກີແບບນີ້ເລີຍນະ ຢູ່ຕາມຂ້າງໂຕະທີ່ວ່າລໍຖ້າໄວ້ລູກຄ້າ ໃຫ້ລູກຄ້າໄປນັ່ງແຫຼະທຸກຄົນ ເຫັນບໍ່? ສະຕິກເກີຂອງນ້ອງເນເນ່ທຸກຄົນ. ເຊິ່ງວ່ານ້ອງກໍຈະເລີ່ມຂຶ້ນປະກວດໃນວັນທີ 28 ສິງຫານີ້ອີກຕື່ມນະທຸກຄົນ. ລໍໃຫ້ທຸກຄົນເອົາໃຈຊ່ວຍ ແລ້ວກໍໂຫວດ ຮ່ວມໂຫວດຮ່ວມເຊຍຊ່ວຍກັນ. ຮອບນີ້ ໂອ້ໂຫ ສຸດຍອດແນ່ນອນນະ. ບ່າວພິມເຊື່ອວ່າກຳລັງໃຈຈາກພີ່ນ້ອງຊາວໄທນີ້ລົ້ນຫຼາມແນ່ນອນ ກັບການມອບໃຫ້ກັບນ້ອງເນເນ່. ນີ້ທຸກຄົນ ຮ້ານອາຫານຕ່າງໆທີ່ວ່າມີການຕຽມນະທຸກຄົນ ຕິດສະຕິກເກີ. ເຊິ່ງວ່າອັນນີ້ກໍເປັນຄລິບໃໝ່ໆລ່າສຸດທຸກຄົນ ທີ່ວ່ານ້ອງ ຫຼັງຈາກທີ່ໄປປະກວດຮອບທີສອງ ເຂົ້າຮອບເປັນທີ່ຮຽບຮ້ອຍທຸກຄົນ ແລ້ວກໍກັບມາປະເທດໄທ ນ້ອງກໍຍັງມາຂຶ້ນຄອນເສີດຢູ່ທີ່ຕະຫຼາດທີ່ທຸກຄົນຄຸ້ນເຄີຍນະທຸກຄົນ ກໍຄືນາຄາມາເກັດນະທຸກຄົນ ຢູ່ທີ່ບ້ານຂອງນ້ອງນັ້ນເອງ. ແຕ່ທີ່ເພີ່ມມາແລ້ວກໍປ່ຽນໄປທຸກຄົນ ກໍຄືເລື່ອງຂອງ FC FC ທີ່ຫຼາຍຄົນຕິດຕາມນ້ອງນະ ໂດຍສະເພາະກໍແມ່ນ FC ຄົນໄທ FC ຈາກຕ່າງປະເທດ ທີ່ວ່າພວກເຂົາມາດູນ້ອງນະທຸກຄົນ ໃນການຂຶ້ນຄອນເສີດສົດໆນີ້ເລີຍ ກ່ອນທີ່ນ້ອງຈະເປັນສິນລະປິນດັງລະດັບໂລກນະ. ຕໍ່ໄປກໍອາດຈະບໍ່ໄດ້ມາດູຟຣີແບບນີ້ແລ້ວ. ເຊື່ອແບບນັ້ນໂລດທຸກຄົນ. ນີ້ຄົນເຍອະມາກທຸກຄົນ ຄົນຫຼາຍແຮງພີ່ນ້ອງ ທີ່ວ່າຫຼາຍຄົນມາໃຫ້ກຳລັງໃຈນ້ອງນະ ຢູ່ໜ້າເວທີ. ແລະຕໍ່ໄປຖ້າວ່ານ້ອງໄດ້ເປັນສິນລະປິນລະດັບໂລກນະ ບ່າວພິມເຊື່ອວ່າໄດ້ເປັນແນ່ນອນທຸກຄົນ. ອາດຈະໄດ້ຂາຍບັດຄອນເສີດແລ້ວ ອາດຈະໄດ້ຊື້ແລ້ວ. ຕອນນີ້ຄົນໃດທີ່ວ່າຍັງບໍ່ທັນໄດ້ໄປ ທີ່ຕິດຕາມຜົນງານນ້ອງ ກໍ ລີບໄປໄດ້ນະທຸກຄົນ ໄປໃຫ້ກຳລັງໃຈນ້ອງຢູ່ໜ້າເວທີໄດ້. ດຽວເຂົາໄດ້ເປັນສິນລະປິນເຕັມຕົວ ແລ້ວກະຈະມີການຂາຍບັດແນ່ນອນນະທຸກຄົນ. ມາດູກັນອີກທຸກຄົນ ການທຳສະຕິກເກີນີ້ກະເປັນສະຕິກເກີທີ່ຄົນໄທ ພີ່ນ້ອງຊາວໄທຢູ່ອາເມລິການະທຸກຄົນ ພວກເຂົາຕັ້ງໃຈທຳ ເພື່ອຈະບອກວິທີການໂຫວດ ແລ້ວກະທຳໃຫ້ເຖິງນະທຸກຄົນ. ແລະທີ່ພິເສດທຸກຄົນ ມີຫຼາຍຄົນຢາກໃຫ້ນ້ອງເນເນ່ນີ້ຂຶ້ນຢູ່ໃນຈໍ ເຂົາເອີ້ນວ່າຈໍອະໄລນະທຸກຄົນ ຢູ່ກາງກຸງນິວຢອກຫັ້ນນະ ຄ້າຍໆກັບຈໍໂປຣເຈັກເຕີຂະໜາດຍັກຢູ່ບົນຕຶກຫັ້ນນະ. ແລະທີ່ສຳຄັນທຸກຄົນ ຂ່າວລ່າສຸດກໍມີເຈົ້າຂອງ CP ນະທຸກຄົນ ເພິ່ນໄດ້ຕັດສິນໃຈນະທຸກຄົນ ບໍ່ໄດ້ລັງເລເລີຍວ່າຈະເສຍຕັງເຍອະຂະໜາດໄຫນ. ເຈົ້າຂອງ CP ທຸກຄົນ ເພິ່ນກໍໄດ້ລີບນະທຸກຄົນ ຕຽມເອົາປ້າຍ ຫຼືເອົາຮູບຂອງນ້ອງເນເນ່ຂຶ້ນຈໍຂະໜາດຍັກຢູ່ກາງກຸງນິວຢອກທຸກຄົນ. ເຖິງວ່າລາຄານັ້ນຈະແພງຂະໜາດໄຫນ ເຈົ້າຂອງ CP ເພິ່ນກໍຈະຈັດໃຫ້ທຸກຄົນນະ. ອັນນີ້ເປັນຂ່າວດີມາກສຳລັບນ້ອງ ເພາະວ່າຢາກຈະສະໜັບສະໜູນນ້ອງອີກຕື່ມກຳລັງໜຶ່ງນະທຸກຄົນ. ໂອ້ຍ ສຸດຍອດຫຼາຍທຸກຄົນ. ນີ້ທຸກຄົນ ຂັ້ນຕອນວິທີການໂຫວດກໍຈະເປັນລັກສະນະແບບນີ້ນະທຸກຄົນ. ເຂົາກໍຈະບອກແຕ່ລະຂັ້ນເໝືອນກັບເຂົາທຳອອກມາຈຳລອງເໝືອນກັບຈໍມືຖືນະທຸກຄົນ ແລ້ວກໍຈະ ບອກວິທີໂຫວດຢູ່ໃນເວັບໄຊຫຍັງຕ່າງໆ ທຸກຄົນ. ນີ້ຕິດຢູ່ຕາມກະຈົກ ຕິດຢູ່ຕາມຂ້າງຖະໜົນທຸກຄົນ ແລ້ວກໍມີເໝືອນກັບດອກໄມ້ນະ ຕິດໄປດ້ວຍທຸກຄົນ ມີຄວາມເປັນໄທ Vote for ເນເນ່ທຸກຄົນ. ນີ້ກໍເປັນອີກຕື່ມຄົນໜຶ່ງ ເປັນຄົນໄທທີ່ເຂົາມາດູນ້ອງນະທຸກຄົນ ທີ່ມາໃຫ້ກຳລັງໃຈ. ເຊິ່ງວ່າການກັບມາແຕ່ລະຄັ້ງນ້ອງກໍຍັງຮຽນປົກກະຕິ ແລ້ວກໍອາດຈະຝຶກຊ້ອມໜັກຂຶ້ນນະ ເພາະວ່າ ຮອບຕໍ່ໄປນີ້ສຳຄັນຫຼາຍທຸກຄົນ ມີການຊິງກັນ ອາດຈະເປັນຮອບຕັດສິນແລ້ວບໍ? ອັນນີ້ບ່າວພິມກໍບໍ່ແນ່ໃຈນະທຸກຄົນ ເພາະວ່າແຂ່ງກັນມານີ້ກໍອາດຈະເປັນຕຽມຮອບທີສາມແລ້ວທຸກຄົນນະ. ເຊິ່ງວ່າຮອບທີສອງນ້ອງກໍຜ່ານໄປໂດຍສະບາຍໆ ທຸກຄົນ ສະບາຍແຮງນະ. ນີ້ກໍຫຼິ້ນກັບເພື່ອນຮ່ວມຮຽນນຳກັນບໍນະ. ຕອນກາງຄືນທຸກຄົນເຂົາກໍທຳງານປົກກະຕິຄືເກົ່ານະ. ອັນນີ້ກໍຢາກໃຫ້ທຸກຄົນໄດ້ເຫັນຄລິບອີກຕື່ມຫຼາຍໆມຸມ ທີ່ວ່ານ້ອງກັບມາເມືອງໄທ ນ້ອງກໍບໍ່ໄດ້ທຳການເກັບຕົງເກັບຕົວຫຍັງດອກທຸກຄົນ ກໍມາຮ້ອງເພງທຳງານປົກກະຕິ ຕາມທີ່ນ້ອງເຄີຍທຳມາ ແລ້ວກໍຊອບທຸກຄົນ. ຫຼາຍຄົນກໍມາໃຫ້ກຳລັງໃຈຫຼາຍແຮງພີ່ນ້ອງນະ ເຍອະຈິງໆ. ເຊິ່ງວ່າການຮ້ອງເພງຂອງນ້ອງກໍ ຫຼັງຈາກທີ່ໄປອອກ America Got Talent ຮອບແລກ ກໍຖືວ່າທຸກຢ່າງປ່ຽນໄປເຍອະມາກນະທຸກຄົນ ປ່ຽນໄປຈິງໆນະ. ທັງເລື່ອງຂອງ FC ຜູ້ຄົນຕິດຕາມກໍມາຈາກທຸກສາລະທິດ ທົ່ວມຸມໂລກກັນເລີຍນະ ທີ່ວ່າມາໃຫ້ກຳລັງໃຈນ້ອງເນເນ່ທຸກຄົນ. ອໍ ເຂົາບອກວ່າຄົນນີ້ຊື່ຝົນ ລຸງພິລຸນນະທຸກຄົນ ວົງ The Hot ອະໄລສັກຢ່າງນີ້ແຫຼະ. ເຂົາກໍອາດຈະເປັນສິນລະປິນລັອກມາກ່ອນບໍ ຢູ່ທີ່ເມືອງໄທນະທຸກຄົນ ວ່າຕອນນີ້ກໍໄປອາໄສຢູ່ອາເມລິກາ ຍ້າຍໄປຢູ່ອາເມລິກາແລ້ວບໍ ທີ່ວ່າຕາມທີ່ເຂົາບອກຢູ່ໃນຄລິບນະທຸກຄົນ. ຊື່ວ່າຄຸນຝົນນະທຸກຄົນ. ນີ້ ຫຼາຍຄົນອາດຈະຄຸ້ນໜ້າຄຸ້ນຕາ ບ່າວພິມກໍຄຸ້ນໆນະທຸກຄົນ ແຕ່ວ່າບໍ່ແນ່ໃຈວ່າເຄີຍໄດ້ຟັງເພງມາກ່ອນຫຼືບໍ່ນະທຸກຄົນ. ນີ້ ປ້າຍຂອງນ້ອງທຸກຄົນຕິດຢູ່ຂ້າງກຳແພງເຫຼັກນະ ຢູ່ສະຫະລັດອາເມລິກາເລີຍທຸກຄົນ ເຫັນບໍ່? ບັນຍາກາດ ໂອ້ຍ ດີແຮງທຸກຄົນ. ເຊິ່ງວ່າການທຳໂປຣເຈັກເຕີ ຫຼືວ່າການທຳສະຕິກເກີໃນຄັ້ງນີ້ທຸກຄົນ ໄປຕິດຢູ່ຕາມສະຖານທີ່ຕ່າງໆ ກໍອາດຈະເປັນການທຳໃຫ້ຄົນອາເມລິກາ ຫຼືວ່າຊາວຕ່າງຊາດທີ່ໄປຢູ່ອາເມລິກາ ກໍຈະໄດ້ຮູ້ຈັກນ້ອງເນເນ່ຫຼາຍຂຶ້ນນະ. ໂດຍວິທີນີ້ຖືວ່າເປັນໄອເດຍທີ່ວ່າໂຄດດີເລີຍ ເພາະວ່າຄົນໄທຢູ່ອາເມລິກາກໍມີຫຼາຍແສນ ຫຼາຍໝື່ນຄົນນະທຸກຄົນ. ແຕ່ລະລັດ ແຕ່ລະລັດກໍຈະມີຄົນໄທອາໄສຢູ່ເປັນຈຳນວນມາກທຸກຄົນ. ແຕ່ວ່າຈຸດທີ່ວ່າມີການທຳສະຕິກເກີຂອງນ້ອງມາຕິດ ຫຼືວ່າໂປຣເຈັກເຕີມາ ບໍ່ແມ່ນໂປຣເຈັກເຕີ ເຂົາຮຽກວ່າອະໄລນະ ສະຕິກເກີນັ້ນແຫຼະ ມາຕິດ ກໍຖືວ່າເປັນອີກຕື່ມກຳລັງແຮງໃຈ ແລ້ວກໍອາດຈະໄດ້ຫຼາຍຄະແນນໂຫວດແນ່ນອນນະ ກັບການທຳແບບນີ້ ຖືວ່າເປັນໄອເດຍທີ່ດີຫຼາຍທຸກຄົນ. ມາອີກຕື່ມວັນໜຶ່ງທຸກຄົນ ຕອນກາງຄ່ຳກາງຄືນ ກໍເປັນຄລິບມື້ວານນີ້ທຸກຄົນ ທີ່ວ່ານ້ອງໄດ້ຂຶ້ນຄອນເສີດຢູ່ທີ່ພູເກັດ ບ້ານເກີດຂອງນ້ອງນັ້ນແຫຼະ ທີ່ມີການໂຊຮ້ອງເພງ ຫຼິ້ນກີຕາ ຕາມສະໄຕຂອງນ້ອງ ແລ້ວກໍຄວາມຖະໜັດຂອງນ້ອງທຸກຄົນ. ແຕ່ລະຄົນກໍມາໃຫ້ກຳລັງໃຈກັນຫຼາຍແຮງທຸກຄົນນະ. ນີ້ ບ່າວພິມກໍເປັນອີກຕື່ມໜຶ່ງຄົນລາວທີ່ວ່າຄອຍຕິດຕາມນ້ອງ ແລ້ວກໍລໍຖ້າຕິດຕາມ ລໍຖ້າດູຜົນສຳເລັດຂອງນ້ອງວ່ານ້ອງຈະໄປເຖິງຝັນຫຼືບໍ່ ກັບຄວາມຝັນຂອງນ້ອງທີ່ວ່າຢາກຈະເປັນສິນລະປິນລະດັບໂລກ ຕາມລອຍເນັດໄອດອລທີ່ວ່າໂດ່ງດັງ ນັ້ນກໍຄືພີ່ລິຊາ ແລ້ວກໍພີ່ມິວລິ ທີ່ວ່າເປັນສິນລະປິນລະດັບໂລກໄປແລ້ວໃນຕອນນີ້. ກໍນ້ອງກໍເປັນອີກຕື່ມຍິງໄທຄົນໜຶ່ງ ທີ່ອະນາຄົດຍັງໄກນະ ອາຍຸພຽງແຄ່ 16 ກະຄົງຈະມີໂອກາດເຍອະເລີຍນະ ທີ່ຈະເປັນສິນລະປິນຍິງລັອກຄົນແລກບໍ ໃຊ່ໄໝທຸກຄົນ? ຖ້າວ່າເປັນລະດັບໂລກນະ ຍິງລັອກຄົນແລກລະດັບໂລກຂອງປະເທດໄທບໍ? ຖ້າວ່ານ້ອງທຳໄດ້ສຳເລັດທຸກຄົນ ຍັງໄງກໍເອົາໃຈຊ່ວຍທຸກຄົນ. ຜູ້ໃດຢາກຮູ້ວິທີໂຫວດກໍສາມາດຄົ້ນຫາກັນໄດ້ຢູ່ຕາມເວັບໄຊຕ່າງໆ ມີເຍອະເລີຍທຸກຄົນນະ. ຫຼືວ່າຄົນໄທຢູ່ອາເມລິກາກໍຖ້າບໍ່ມີເວລາໄປດູນ້ອງກໍຊ່ວຍສົ່ງກຳລັງໃຈໃຫ້ ຊ່ວຍໂຫວດ ຊ່ວຍເຊຍ ຊ່ວຍກັນນະທຸກຄົນ. ບ່າວພິມກໍເປັນໜຶ່ງໃນນັ້ນ ເຖິງວ່າໂຫວດບໍ່ໄດ້ ສຳລັບບ່າວພິມກໍອາດຈະລໍດູຜົນສຳເລັດຂອງນ້ອງຕໍ່ໄປນະ. ຍັງໄງກໍຂໍໃຫ້ນ້ອງຜ່ານ ແລ້ວກໍທຳຕາມຄວາມຝັນໃຫ້ສຳເລັດເດີ ນ້ອງເນເນ່ ລໍຍໍ ພູເກັດນະ ຈາກປະເທດໄທນັ້ນເອງ. ຂອບຄຸນຫຼາຍໆທຸກຄົນ ຂອບຄຸນທີ່ວ່າຢູ່ກັບຄົນພິມມື້ນີ້. ຄລິບມື້ນີ້ກໍ ໂອ້ໂຫ ພູດເຍອະເລີຍ ຮູ້ສຶກວ່າປວດກ້າມໄປໝົດທຸກຄົນ. ຂອບຄຸນທຸກຄົນ ຂໍໃຫ້ທຸກສິ່ງທຸກຢ່າງເປັນໄປຕາມສິ່ງທີ່ວ່ານ້ອງໃຝ່ຝັນນະທຸກຄົນ ກັບນ້ອງເນເນ່ທຸກຄົນ ແລ້ວກໍຂໍໃຫ້ FC ທຸກຄົນໂຊກດີເດີ. ເຈີກັນຄລິບຕໍ່ໄປທຸກຄົນ.